ນິກຄັນເຫ ນິກຄະຫາລະຫັງ ປັກຄັນເຫ ປັກຄັນຫາລະຫັງ ປຸນຍານິ ອະນັບປະການິ ປູຊາຈະ ປູຊະນີຍານັງ ເອຕະມັງຄະລະມຸດຕະມັນຕິ. ນະກາລະບັດນີ້ ອາດຕະມາພາບຈະໄດ້ສັງວັນນະນາສັດຖຸທຳຄຳສັ່ງສອນຂອງອົງສົມເດັດພະຊິນນະວອນສຳມາສຳພຸດທະເຈົ້າ ເພື່ອເປັນເຄື່ອງໂສດສົງອົງສັດທາ ເພີ່ມພູນປຸນຍະລາສີ ປະດັບປັນຍາບາລະມີຂອງພຸດທະສາສະນິກະຊົນ ເຈົ້າພາບເຈົ້າສັດທາ ອຸປາສົກ ອຸປາສິກາທັງຫຼາຍ ຕາມກາລະເວລາອັນສົມຄວນ ນະບັດນີ້. ມື້ນີ້ເປັນມື້ມະຫາມຸງຄຸນໃຫຍ່ ເປັນມະຫາສັນນິບາດຂອງພະສັງຄະເຈົ້າ ໂດຍສະເພາະກໍພະສັງຄະເຈົ້າທັງຫຼາຍທີ່ແຂວງສະຫວັນນະເຂດ ຕະຫຼອດເຖິງການນຳພາກລັດ, ຄອບຄົວການນຳພາກລັດ, ອຸປາສົກອຸປາສິກາ, ອອກຕົນຍາດໂຍມ ໄດ້ບຳເພັນບຸນໃຫຍ່ ມະຫາເຖລາພິເສກ ຫົດສົງ ອົງພະປະມຸກສົງ ຄືພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ພະອົງທີ 7 ເຊິ່ງມື້ນີ້ເປັນມື້ພວກເຮົາໄດ້ກະທຳພິທີຫຼາຍຢ່າງຕັ້ງແຕ່ເວັນ ມີການແຫ່ໃຫ້ເປັນທັດສະນານຸດຕະລິຍະ ໃຫ້ອອກຕົນຍາດໂຍມ ໃຫ້ຊົນທັງໄດ້ເຫັນສິ່ງອັນປະເສີດ ຄືໄດ້ເຫັນພະສັງຄະເຈົ້າ ໄດ້ເຫັນອອກຕົນຍາດໂຍມຜູ້ມີສິນມີທຳ. ຫຼັງຈາກນັ້ນກໍໄດ້ມາສູດປະລິດຕະມຸງຄຸນ ສູດນ້ຳຫົດສົງ ເພື່ອຈະໄດ້ກະກຽມຫົດສົງໃນມື້ອື່ນ. ການໄດ້ຫ້າງຫາກະກຽມ ການໄດ້ກະກຽມພ້ອມພຽງຮຽງໜ້າ ເຊິ່ງມີພະສົງອົງຄະເຈົ້າທັງພາຍໃນ ມີຍາທ່ານໃຫຍ່ ສົມບູນ ສິລິປັນໂຍ ທີ່ປຶກສາສູນກາງ ອພສ ປະທານທີ່ປຶກສາ ອພສ ແຂວງສະຫວັນນະເຂດ, ຍາທ່ານໃຫຍ່ ປານ ສຸພັນໂທ ກຳມະການສູນກາງ ອພສ ປະທານ ອພສ ແຂວງສະຫວັນນະເຂດ ແລະ ພະອາຈານ ພອນສຸກ ທິຕະທຳໂມ ປະທານ ອພສ ນະຄອນໄກສອນ ພົມວິຫານ ແລະ ພະສົງອົງຄະເຈົ້າທັງຫຼາຍ ໄດ້ຫ້າງຫາກະກຽມ ແລະ ອອກຕົນຍາດໂຍມ ຜູ້ພ້ອມພຽງຮຽງໜ້າກັນຈັດສະຖານທີ່ ຕົກແຕ່ງງົດງາມ ມາເຫັນແລ້ວກໍຊື່ນຈິດຊື່ນໃຈ ເປັນສິ່ງທີ່ໜ້າອະນຸໂມທະນາ. ທັງໝົດທັງມວນ ແມ່ນເພື່ອນອບບູຊາເຊີດຊູ ບູຊາພໍ່ແມ່ຄູບາອາຈານ ພະມະຫາເຖລະ ຄືອົງພະປະມຸກສົງ ອົງທີ 7 ໃນປັດຈຸບັນ ເພື່ອຈະໄດ້ຫົດສົງເຖລາພິເສກ ມະຫາເຖລາພິເສກໃນມື້ອື່ນ. ທັງໝົດທັງມວນລ້ວນແຕ່ເປັນການກະທຳບຸນອັນປາດບັນດິດທັງຫຼາຍສັນລະເສີນ. ໃນຫຼັກທຳຄຳສັ່ງສອນຂອງອົງສົມເດັດພະສຳມາສຳພຸດທະເຈົ້າ, ພະອົງຊົງຕັດໄວ້ຢູ່ໃນເຕສະກຸນາຊາດົກ ພະໄຕປິດົກເຫຼັ້ມທີ 27 ຂໍ້ທີ 2442 ບົດ 1 ແລະ ຢູ່ໃນຂຸດທະກະນິກາຍ ຂຸດທະກະປາທະ ພະໄຕປິດົກເຫຼັ້ມທີ 25 ບົດ 1 ທີ່ອາດຕະມາພາບໄດ້ຍົກຂຶ້ນມາເປັນນິເຂປະບົດ ອຸເທສະບົດໃນເບື້ອງຕົ້ນ ເພື່ອເປັນຫົວຂໍ້ທີ່ຈະຂະຫຍາຍບັນຍາຍ ອັນເປັນເນື້ອຫາສາລະອັນເປັນບຸນ ທີ່ພວກເຮົາທັງຫຼາຍໄດ້ພ້ອມພຽງຮຽງໜ້າ ກະທຳເພື່ອເຊີດຊູບູຊາພໍ່ແມ່ຄູບາອາຈານ ອົງພະປະມຸກສົງ ຜູ້ທະລົງສີລາສຸດຕາທິຄຸນ ປັນຍາຄຸນ. ໃນຫຼັກທຳຄຳສັ່ງສອນຂອງພະພຸດທະສາສະໜາ ມີວ່າ ນິກຄັນເຫ ນິກຄະຫາລະຫັງ ດັ່ງນີ້ເປັນຕົ້ນ ແປວ່າເພິ່ງຂົ່ມບຸກຄົນທີ່ຄວນຂົ່ມ ເພື່ອສັນລະເສີນບຸກຄົນທີ່ຄວນສັນລະເສີນ. ການບູຊາໃນບຸກຄົນທີ່ຄວນບູຊາ ປຸນຍານິ ອະນັບປະການິ ເປັນບຸນມະຫາສານໃຫຍ່ຫຼວງ. ເອຕັງ ມັງຄະລະອຸດຕະມັງ ເປັນອຸດົມມຸງຄຸນອັນສູງສົ່ງສູງສຸດຂອງຊີວິດ. ເພາະສະນັ້ນ ພວກເຮົາໄດ້ພ້ອມພຽງຮຽງໜ້າກັນ ຕັ້ງກອງມະຫາເຖລາພິເສກ ໂດຍສະເພາະຍາທ່ານໃຫຍ່ສົມບູນ ສິລິປັນໂຍ ເພິ່ນຖືວ່າເປັນລູກຄ້ຳຂອງພໍ່ທ່ານໃຫຍ່ ເອີ້ນພໍ່ທ່ານເນາະ ມັນຈັ່ງງ່າຍ ຂອງພໍ່ທ່ານໃຫຍ່ມະຫາເວດ ມະເສໄນ. ພໍ່ທ່ານໃຫຍ່ມະຫາເວດ ມະເສໄນ ເປັນເອົາບວດ ເປັນຜູ້ຕັ້ງກອງບວດໃຫ້ເພິ່ນ. ຍາທ່ານໃຫຍ່ມະຫາຜ່ອງ ສະມາເລີກ ອົງພະປະມຸກສົງລາວ ພະອົງທີ 4 ເປັນພະອຸປັດຊາ. ຍາທ່ານໃຫຍ່ມະຫາເວດນີ້ເປັນພໍ່ຜູ້ອຸປະຖຳຄ້ຳ ແລະ ອຸປະຖຳພົກຍໍຍົກໃຫ້ເປັນພະພິກຂຸໃນພຸດທະສາສະໜາ. ເພິ່ນຈຶ່ງຖືວ່າເປັນພໍ່ແມ່ຄູບາອາຈານ ເທີດທູນບູຊາ. ເນື່ອງໃນໂອກາດພໍ່ທ່ານໃຫຍ່ມະຫາເວດ ມະເສໄນ ຂຶ້ນດຳລົງຕຳແໜ່ງເປັນອົງພະປະມຸກສົງພະອົງທີ 7 ເພິ່ນກໍລະລຶກເຖິງຄຸນງາມຄວາມດີພໍ່ແມ່ຄູບາອາຈານ ຈຶ່ງປາລົບໄດ້ຈັດກອງມະຫາເຖລາພິເສກຄົດສົງ ພໍ່ແມ່ຄູບາອາຈານໃນນາມຄະນະສົງ ອພສ ແຂວງ ແລະກໍອອກຕົນຍາດໂຍມ ອຸບາສົກ ອຸບາສິກາ ການນຳພັກລັດ ຄອບຄົວການນຳພັກລັດ ໃນມື້ນີ້ ນະ ດ້ວຍເນື້ອຫາສາລະທີ່ປາລົບຄວາມກະຕັນຍູກະຕະເວທີ ປາລົບການບູຊາບຸກຄົນທີ່ຄວນບູຊານີ້ ຈຶ່ງສັງວັນນະນາຫຼັກຫົວຂໍ້ທຳທີ່ກ່າວໃນເບື້ອງຕົ້ນ ຄືຫຼັກທຳທາງພຸດທະສາສະໜາ ທີ່ພະພຸດທະສາສະໜາສອນວ່າ ເພິ່ງຂົ່ມບຸກຄົນທີ່ຄວນຂົ່ມ ສັນລະເສີນຍົກຍ້ອງບຸກຄົນທີ່ຄວນຍົກຍ້ອງ. ໃນຫຼັກທຳຄຳສັ່ງສອນຂອງພະພຸດທະສາສະໜາ ມີການເຍືອງໃຫ້ພວກເຮົາເຫັນວ່າ ຄົນທີ່ຄວນຂົ່ມໄດ້ແກ່ຢ່າງໃດ? ໄດ້ແກ່ຜູ້ທີ່ຂາດສິນຂາດທຳ, ຜູ້ທີ່ຫຍາບຊ້າ, ຜູ້ທີ່ບໍ່ມີຫິລິໂອດຕັບປະ, ມັກກະທຳຜິດຕໍ່ສິນຕໍ່ທຳ, ມັກກະທຳຜິດຕໍ່ກົດໝາຍບ້ານເມືອງ ຢ່າງນີ້ເປັນຕົ້ນ, ກໍຕ້ອງໄດ້ມີການກຳຫາບ, ມີການຂົ່ມ, ມີການສັ່ງສອນ ເໝືອນກັນກັບທາງລະບຽບການກົດໝາຍ ກໍມີ ຖ້າທຳຜິດທຳອິດກໍບອກກ່າວຕັກເຕືອນ, ຄັ້ງທີສອງເຮັດຈັ່ງໃດ, ຄັ້ງທີສາມລົງວິໄນຢ່າງໃດ. ໃນທາງພະພຸດທະສາສະໜາກໍຄືກັນເດ້, ພະພຸດທະເຈົ້າເພິ່ນກໍສອນ ແມ່ນແຕ່ຫຼັກທຳທີ່ພໍ່ແມ່ຄວນປະຕິບັດຕໍ່ລູກ ເຊິ່ງເປັນຄຸນທຳຂອງພໍ່ຂອງແມ່. ພໍ່ແມ່ນີ້ມີເມດຕາ ກະລຸນາ ມຸທິຕາ ອຸເບກຂາ ມີຄຸນທຳອັນປະເສີດດັ່ງນີ້, ແຕ່ວ່າໃນນັ້ນພໍ່ແມ່ຕ້ອງໄດ້ປະຕິບັດທຳອີກ ຄືດັ່ງທີ່ກ່າວເມື່ອກີ້ນີ້ ຄືປະຕິບັດໜ້າທີ່. ໜ້າທີ່ຂອງພໍ່ຂອງແມ່ຂໍ້ທີໜຶ່ງ ໜຶ່ງລະແມ່ນຫ້າມປາມບໍ່ໃຫ້ເຮັດຄວາມຊົ່ວ. ນີ້ຂໍ້ທີໜຶ່ງມາເລີຍ. ສອງ ໃຫ້ສອນໃຫ້ຕັ້ງຢູ່ໃນຄວາມດີ. ໃນຄວາມໝາຍໂຕນີ້ໝາຍຄວາມວ່າຫ້າມບໍ່ໃຫ້ເຮັດຄວາມຊົ່ວ, ບໍ່ໃຫ້ເຮັດສິ່ງທີ່ບໍ່ດີ, ແຕ່ເມື່ອຍັງຝືນເຮັດ ຕ້ອງໄດ້ປາມ, ພໍ່ແມ່ຕ້ອງໄດ້ປາມ ຄືຊີ້ໂທດໃຫ້ເຫັນ ແລ້ວລົງໂທດຕາມສົມຄວນ. ຖ້າພໍ່ແມ່ຄົນໃດມີແຕ່ຄວາມຮັກ ແຕ່ບໍ່ຫ້າມປາມລູກ ບໍ່ໃຫ້ກະທຳສິ່ງທີ່ບໍ່ດີ, ມີຕັ້ງແຕ່ເມດຕາຢ່າງດຽວ ໂດຍທີ່ບໍ່ສອນວ່າໃຫ້ລູກຜິດຖືກຢ່າງໃດ, ໂຕນີ້ເສຍຄົນໄດ້ ກາຍເປັນພໍ່ແມ່ລັງແກລູກ. ເພາະສະນັ້ນ ຂໍ້ທີໜຶ່ງນີ້ ພໍ່ແມ່ຕ້ອງຫ້າມປາມລູກບໍ່ໃຫ້ເຮັດສິ່ງທີ່ບໍ່ດີ ເຮັດສິ່ງທີ່ຊົ່ວ. ນັ້ນ ພໍ່ແມ່ຕ້ອງໄດ້ຫ້າມ. ອັນນີ້ກໍເໝືອນກັນ ຫຼັກທຳໂຕຂໍ້ທີໜຶ່ງນີ້ວ່າ ເພິ່ງຂົ່ມບຸກຄົນທີ່ຄວນຂົ່ມ. ຄົນໃດທີ່ຂາດສິນຂາດທຳ ເຮັດຜິດກົດໝາຍລະບຽບການ ຕ້ອງໄດ້ລົງໂທດຕາມລະບຽບການ ຕາມຫຼັກການຂອງກົດລະບຽບ. ຖ້າບໍ່ລົງຫຍຸ້ງຍາກເລີຍ. ມະນຸດເຮົາຢູ່ໄດ້ ກົດໝາຍລະບຽບການທັງຫຼາຍ ແມ່ນເຮັດໃຫ້ສັງຄົມເກີດຄວາມສະຫງົບ, ເກີດຄວາມດີງາມ, ເກີດຄວາມສັນຕິສຸກຢູ່ຮ່ວມກັນ. ຖ້າຜູ້ໃດຝ່າຝືນກົດລະບຽບການ, ຫຼັກການກົດໝາຍ ກໍຕ້ອງໄດ້ລົງໂທດຕາມລະບຽບການ. ຖ້າຍັງບໍ່ເຮັດ ແມ່ນເກີດຄວາມຫຍຸ້ງຍາກເລີຍ. ຢູ່ໃນສະມາຄົມໃດ ອົງກອນໃດກໍຄືກັນ, ໃນພະພຸດທະສາສະໜາຄືກັນ, ແມ່ນແຕ່ອົງກອນສົງ ຫຼື ອົງກອນທາງການຈັດຕັ້ງບ້ານເມືອງ, ຖ້າພະນັກງານບຸກຄົນໃດທີ່ໄດ້ຝ່າຝືນກະທຳຜິດລະບຽບການ, ຢ່າງພະນັກງານທາງພາກລັດເຮົາກໍ ສະມາຊິກພັກໃດຝ່າຝືນລະບຽບຂອງພັກ ກໍຕ້ອງໄດ້ລົງວິໄນຕາມທີ່ມີການຕົກລົງ ກໍຄືກາເປັນກົດໝາຍ. ປະຊາຊົນກໍເໝືອນກັນ, ຖ້າກະທຳຜິດກົດລະບຽບການກົດໝາຍ ກໍຕ້ອງໄດ້ລົງໂທດ. ຖ້າກະທຳຜິດແລ້ວບໍ່ລົງໂທດ, ບໍ່ປາມ, ບໍ່ລົງໂທດຕາມສົມຄວນແກ່ໂທດ, ເກີດຄວາມສັບສົນຫຍຸ້ງຍາກໃນສັງຄົມ. ທີນີ້ມາຂໍ້ທີສອງ ມັນເຊື່ອມໂຍງກັນວ່າ ຍົກຍ້ອງຄົນທີ່ຄວນຍົກຍ້ອງ. ຄົນທີ່ຄວນຍົກຍ້ອງຄືໃຜ? ຄືຄົນທີ່ມີຄຸນງາມຄວາມດີ, ຄົນທີ່ສ້າງທຳຄຸນງາມຄວາມດີ, ຄົນທີ່ຕັ້ງຢູ່ໃນສິນໃນທຳ, ເຮັດຖືກລະບຽບການກົດໝາຍຂອງບ້ານຂອງເມືອງ, ຊື່ສັດສຸດຈະລິດ, ຍົກຍ້ອງເຊີດຊູບູຊາ ເໝືອນທັງພັກທັງລັດເພິ່ນເຮັດ. ຜູ້ໃດມີຜົນງານຈັ່ງໃດ ເພິ່ນຈຶ່ງໃຫ້ໃບຍົກຍ້ອງ, ໃບກຽດຕິຄຸນ, ໃຫ້ຫຼຽນ, ຫຼຽນໃສ່ແຮງງານຊັ້ນນັ້ນຊັ້ນນີ້. ນັ້ນ ທາງພະພຸດທະສາສະໜາກໍເໝືອນກັນ. ອັນນີ້ເພິ່ນກໍສອນ. ຖ້າເມື່ອໃດສັງຄົມນີ້ຍົກຍ້ອງເຊີດຊູ ຫຼືວ່າຢູ່ໃນລະບຽບການກົດໝາຍ ເຮົາຍົກຍ້ອງເຊີດຊູຄົນດີ ຄົນມີສິນມີທຳ ຊື່ສັດສຸດຈະລິດ ຕາມຜົນງານທີ່ເຂົາເຈົ້າກະທຳໄວ້ ແບບນັ້ນ ຄົນທີ່ເຮັດຄວາມດີຈະມີກຳລັງຈິດກຳລັງໃຈ ຈະມີການທຳຄວາມດີຂຶ້ນ, ຜູ້ອື່ນເຫັນກໍຈະເປັນຕົວຢ່າງອັນດີອັນງາມ. ຖ້າກັບກັນປຶບ ບໍ່ຂົ່ມບຸກຄົນທີ່ຄວນຂົ່ມ, ບໍ່ຍົກຍ້ອງບຸກຄົນທີ່ຄວນຍົກຍ້ອງ, ແຕ່ໄປຂົ່ມບຸກຄົນທີ່ຄວນສັນລະເສີນ, ຍົກຍ້ອງບຸກຄົນທີ່ຄວນກຳຫາບຄວນຂົ່ມ, ກັບກັນຈັ່ງຊີ້ ຫຼືວ່າໄປຝືນກົດແຫ່ງກຳ ກົດແຫ່ງທຳ ກໍຄືແທນທີ່ຈະຍົກຍ້ອງເຊີດຊູຄົນທີ່ມີສິນມີທຳ ຊື່ສັດສຸດຈະລິດ, ແມ່ນວ່າບໍ່ມີຊື່ສຽງ ບໍ່ມີບົດບາດ ບໍ່ມີເງິນ ບໍ່ມີຄຳ ບໍ່ມີໜ້າຕາ ແຕ່ເປັນຄົນດີຈິງໆ. ແທນທີ່ຈະໄປຍົກຍ້ອງຈັ່ງຊັ້ນ ແຕ່ກັບໄປຍົກຍ້ອງໃຜທີ່ປະຈົບສໍພໍເປັນ, ໃຜເອົາວັດຖຸເອົາຜົນປະໂຫຍດໃຫ້ ແມ່ນໄປຍົກຍ້ອງເຊີດຊູຄົນເຫຼົ່ານັ້ນ. ຈັ່ງຊີ້ ກົດແຫ່ງກຳ ກົດແຫ່ງທຳ ວິບັດນີ້ຫຍຸ້ງເລີຍໃນສັງຄົມ. ບັນຫາປັດຈຸບັນນີ້ເປັນບັນຫາໃຫຍ່ຂອງໂລກໂຕໜຶ່ງ ທີ່ພາສາສະໄໝປັດຈຸບັນ ທາງການເມືອງເວົ້າຕະຫຼອດ ຄືບັນຫາຄໍຣັບຊັນ ສໍ້ລາດບັງຫຼວງ ສໍ້ຫຼວງບັງລາດ. ເກີດມາຈາກຕົວນີ້ ຈາກທີ່ເຮົາບໍ່ຕັ້ງຢູ່ໃນກົດແຫ່ງກຳ ບໍ່ຕັ້ງຢູ່ໃນກົດແຫ່ງທຳ. ເພາະສະນັ້ນ ບຸນແຫ່ງການຫົດສົງເຖລາພິເສກ ສື່ສອນທຳຕົວນີ້ນະ. ເປັນຫຍັງບາດນີ້ ພວກເຮົາເອົາຕໍ່ມາ ຂໍ້ຕໍ່ມານີ້ຄື ປູຊາຈາປູຊະນີຍານັງ ໄດ້ແກ່ການບູຊາບຸກຄົນທີ່ຄວນບູຊາ. ຄຳວ່າບູຊານີ້ ສ່ວນຫຼາຍອອກຕົນຍາດໂຍມນະ ຄິດເຫັນແຕ່ຫັກດອກໄມ້ກັບທຽນ ວາງໃສ່ຂັນແລ້ວໄປຍົກຕັ້ງໄວ້ຢູ່ໃນໜ້າພະ ຫຼືວ່າຢູ່ໜ້າຄູບາບ່ອນໃດບ່ອນໜຶ່ງ ອັນນັ້ນຄືການບູຊາ. ແຕ່ຄຳວ່າບູຊາເປັນພາສາປາລີ ປູຊາ ພາສາລາວເຮົາເອົາມາຈາກຮາກສັບພາສາບາລີ ຕັດຫາງຕົວ ປ ເປັນບູຊາ. ບູຊາໝາຍເຖິງການຖືໄວ້ເປັນເລື່ອງສຳຄັນ ຍົກສູງໃຫ້ພົ້ນເດັ່ນ ນັ້ນ ເອົາຢູ່ ໃຫ້ມັນຢູ່ໃນໃຈ ວ່າ ໃຫ້ເຫັນຄ່າ ໃຫ້ເຫັນຄຸນຄ່າ ຍົກຖືເປັນເລື່ອງສຳຄັນ ເອີ້ນວ່າການບູຊາ. ລູກສິດບູຊາຄູບາອາຈານ ຄືການຍົກພໍ່ແມ່ຄູບາອາຈານດ້ວຍຄວາມເຄົາລົບສັກກາລະ ເອົາໄວ້ໃນຈິດໃນໃຈ ເອົາຄຳສັ່ງສອນໄວ້ໃນຈິດໃນໃຈສະເໝີ. ລູກບູຊາພໍ່ບູຊາແມ່ ຄືຍົກພໍ່ຍົກແມ່ໄວ້ໃນຈິດໃນໃຈ ເປັນເຄື່ອງແຍງຕົນເອງຕະຫຼອດ ເອົາຄຳສອນຂອງພໍ່ຂອງແມ່ມາໄວ້ຢູ່ໃນໃຈຕະຫຼອດ ທີ່ຈະປະພຶດປະຕິບັດ. ຖ້າວ່າການບູຊາຄືເອົາດອກໄມ້ໄປວາງໄວ້ ແລ້ວເປັນການບູຊາຈັ່ງຊັ້ນກໍສະບາຍແລ້ວແມ່ນບໍ່ລະ? ລູກໄປຫາຜິດບ້ານຜ່ານເມືອງມາກໍເອົາ ແຕ່ງຂັນຫ້າໄປຂໍພໍ່ແມ່ແລ້ວພົ້ນ ແລ້ວມັນກໍງ່າຍພຸ້ນແລ້ວແມ່ນບໍ່ລະ? ຈະເອົາຂັນຫ້າຂັນດອກໄມ້ໄປຂາບໄຫວ້ພໍ່ແມ່ມື້ລະ 100 ເທື່ອ ແຕ່ວ່າອອກໄປແລ້ວກໍໄປຫາກິນເຫຼົ້າ ໄປຫາຕີຫົວເຂົາແມ່ນບໍ່ລະ? ໄປຫາເຮັດຜິດ ກໍບໍ່ແມ່ນການບູຄືເກົ່າ. ເພາະສະນັ້ນ ບູຊາຈຶ່ງໝາຍເຖິງການຖືເປັນເລື່ອງສຳຄັນ ຍົກໃຫ້ໄວ້ຢູ່ໃນໃຈ ຍົກໃຫ້ສູງສົ່ງ. ເພາະສະນັ້ນ ການບູຊາບຸກຄົນທີ່ຄວນບູຊາໃນຄວາມໝາຍນີ້ ຈຶ່ງໝາຍໃນທາງພະພຸດທະສາສະໜາ ເພິ່ນແຍກອອກໄປເປັນຂັ້ນເປັນຂັ້ນ. ໜຶ່ງ ພະລັດຕະນະໄຕ, ສອງ ມານດາບິດາ, ສາມ ຄູບາອາຈານ, ສີ່ ລັດຖະບຸລຸດ ຜູ້ນຳ, ບັນພະບຸລຸດ ຜູ້ສ້າງບ້ານແປງເມືອງ, ຫ້າ ແມ່ນຜູ້ທີ່ມີຄຸນຄວາມດີຕໍ່ໂລກຕໍ່ສັງຄົມ. ເອົາ ພະລັດຕະນະໄຕນີ້ເປັນຈັ່ງໃດຈັ່ງວ່າຄວນບູຊາ? ພະລັດຕະນະໄຕຄືພະພຸດທະເຈົ້າ, ພະທຳ, ພະສັງຄະເຈົ້າ ເປັນຍອດທຸງໄຊແຫ່ງພະພຸດທະສາສະໜາ, ເປັນຍອດທຸງໄຊຂອງຊາວພຸດ. ຊາວພຸດເຮົາເຄົາລົບສັກກາລະບູຊາພະລັດຕະນະໄຕສູງສຸດ. ເຮົາຊິນັບຖືອັນໃດກໍຕາມ ຊາວພຸດນີ້ ເຮົາຈະມີຄວາມເຄົາລົບນັບຖືສິ່ງອື່ນປານໃດ ແຕ່ພະລັດຕະນະໄຕຕ້ອງສູງສຸດ. ຖ້າວ່າເປັນຊາວພຸດ ປາກບອກວ່າຊາວພຸດ ແຕ່ມືຍັງພຸ້ນນະ ໄປຫາໄຫວ້ສາລະພັດຢູ່ນັ້ນນະ ກໍຍັງບໍ່ແມ່ນຊາວພຸດທີ່ເຕັມທີ່. ຊາວພຸດຕ້ອງຍົກສູງພະລັດຕະນະໄຕສູງທີ່ສຸດ. ພະລັດຕະນະໄຕຄືພະພຸດທະເຈົ້າ, ພະທຳ, ພະສັງຄະເຈົ້າ. ພະພຸດທະເຈົ້າຄືໃຜ? ພະພຸດທະເຈົ້າຄືຜູ້ຕັດສະຮູ້ເອງ ໂດຍຖືກຕ້ອງສຸດແລ້ວ ຈຶ່ງມາບອກ ມາສັ່ງ ມາສອນໃຫ້ລະຈາກຄວາມຊົ່ວ, ໃຫ້ທຳແຕ່ຄວາມດີ, ໃຫ້ກະທຳຈິດໃຈໃຫ້ບໍລິສຸດຂາວສະອາດ. ພະທຳຄືຫຍັງ? ພະທຳຄືຄຳສັ່ງສອນຂອງພະພຸດທະເຈົ້າ ທີ່ພະອົງຊົງສັ່ງສອນ. ເມື່ອບຸກຄົນຜູ້ນຳໄປປະພຶດປະຕິບັດຕາມແລ້ວ ຍ່ອມໄດ້ຜົນສົມຄວນແກ່ການປະພຶດປະຕິບັດຕາມ ຈະໄດ້ຜົນ. ພະສົງຄືໃຜ? ພະສົງຄືໝູ່ແຫ່ງພະພິກຂຸຜູ້ປະຕິບັດຕາມຄຳສັ່ງສອນຂອງພະພຸດທະເຈົ້ານັ້ນ ໃຫ້ເຂົ້າເຖິງການຕັດສະຮູ້ເໝືອນພະພຸດທະເຈົ້າ, ເຖິງຄວາມສະອາດ ສະຫວ່າງ ສະຫງົບ ສັນຕິ ແບບດຽວກັບພະພຸດທະເຈົ້າ. ນັ້ນໝາຍເຖິງສົງຂອງພະພຸດ ແລ້ວຈຶ່ງນຳມາສອນສັງຄົມໃຫ້ລະຈາກຄວາມຊົ່ວທັງຫຼາຍ, ກະທຳແຕ່ຄວາມດີທັງປວງ, ເຮັດຈິດໃຈບໍລິສຸດຂາວສະອາດ, ເອົາທຳຄຳສັ່ງສອນຂອງພະພຸດທະເຈົ້າມາສອນ ສືບທອດຈາກພະພຸດທະເຈົ້າ. ເພາະສະນັ້ນ ພະລັດຕະນະໄຕຈຶ່ງເປັນສິ່ງທີ່ຄວນເຊີດຊູບູຊາ. ຕໍ່ມາພໍ່ແມ່ ພໍ່ແມ່ມານດາບິດາເປັນຫຍັງຈຶ່ງຕ້ອງຄວນເຊີດຊູບູຊາ ໂດຍສະເພາະພວກລູກທັງ ເພາະມານດາບິດາເປັນຜູ້ມີຄຸນນັບປະມານບໍ່ໄດ້. ອັນນີ້ເອົາຄຳເວົ້າຂອງພໍ່ທ່ານໃຫຍ່ມະຫາເວດ ເພິ່ນເທດວ່າດ້ວຍຄຸນຂອງພໍ່ຂອງແມ່ ເພິ່ນວ່າຄຸນຂອງພໍ່ຂອງແມ່ມີຫຼາຍ ແມ່ນວ່າເອົາໄມ້ໃນພື້ນປະຖະພີນີ້ມາເຮັດປາຍປາກກາ ເອົານ້ຳມະຫາສະໝຸດທັງສີ່ມາເຮັດນ້ຳໝຶກຈາລຶກ ຄຸນຄວາມດີຂອງພໍ່ຂອງແມ່ຍ່ອມບໍ່ມີທີ່ສິ້ນສຸດ. ນີ້ແມ່ນເປັນຄວາມຈິງ ຄຸນຄວາມດີຂອງພໍ່ຂອງແມ່ທີ່ມີຕໍ່ລູກແມ່ນມີຢ່າງຫຼວງຫຼາຍ. ເພິ່ນຈຶ່ງເອີ້ນພໍ່ແມ່ວ່າເປັນພົມ ເປັນພົມ. ຄຳວ່າພົມນີ້ບໍ່ແມ່ນໝາຍເຖິງແຕ່ພະພົມຢູ່ໃນຊັ້ນພົມມະໂລກ. ຄຳວ່າພຣຳມະ ພົມມະນັ້ນແປວ່າປະເສີດ. ມານດາບິດາເປັນພົມຂອງລູກ ໝາຍເຖິງເປັນຜູ້ປະເສີດຂອງລູກ, ເປັນບຸລະພາຈານ ເປັນອາຈານທີ່ສອນລູກໃນເບື້ອງຕົ້ນ, ສອນໃຫ້ຮູ້ຢູ່ ໃຫ້ຮູ້ກິນ ໃຫ້ຮູ້ສີດຳ ສີແດງ ສີເຫຼືອງ. ພໍ່ແມ່ສອນຄຳເກົ່ານັ້ນ ພໍ່ແມ່ສອນ 100 ເທື່ອແມ່ນບໍ່? ຖາມພໍ່ຖາມແມ່ ພໍ່ແມ່ນຫຍັງ ແມ່ແມ່ນຫຍັງ ພໍ່ກໍບອກ ອັນນີ້ອັນຊີ້ນເດີ ອັນນີ້ປາເດີ ອັນນີ້ສີດຳ ສີເຫຼືອງ ສີຂາວ ສີແດງ. ພໍ່ແມ່ບໍ່ເຄີຍເຊັງ ບໍ່ເຄີຍລຳຄານໄດ້ວ່າຄືຖາມດຸແທ້. ບາດມາຮອດລູກນີ້ ພໍ່ແມ່ຖາມເທື່ອໜຶ່ງສອງເທື່ອ ຖາມດຸແທ້ ບອກແລ້ວ ແມ່ນບໍ່ລະ? ແຕ່ວ່າພໍ່ແມ່ນີ້ສອນລູກ ບອກລູກນີ້ເປັນຮ້ອຍເປັນພັນຄັ້ງ ພໍ່ແມ່ບໍ່ເຄີຍເບື່ອ ຈຶ່ງເປັນບຸລະພາຈານຂອງລູກນະ ເປັນປຸບພະເທວະດາ ຄືເທວະດາໃນເບື້ອງຕົ້ນ ເທວະດາກ່ອນໃຜໆ ເທວະດາມີລິດ ມີເດດ ມີອານຸພາບ ດົນບັນດານໃຫ້ໄດ້ສຳເລັດດັ່ງຄວາມປາດຖະໜາ. ມານດາບິດານີ້ກໍດົນບັນດານຄວາມປາດຖະໜາຂອງລູກໃຫ້ສຳເລັດ. ມາປັດຈຸບັນນີ້ແຮ່ງເປັນທະນາຄານເຄື່ອນທີ່ໃຫ້ລູກ ແມ່ນບໍ່ລະ? ອັນນັ້ນແຫຼະນະ ເປັນບຸບພະເທວະດາ ເປັນອາຫຸເນຍະບຸກຄົນ ຄືບຸກຄົນທີ່ຄວນຂາບໄຫວ້ບູຊາ ເຊີດຊູບູຊາ ນັ້ນ. ອັນນີ້ເພາະສະນັ້ນຈຶ່ງເປັນຜູ້ທີ່ຄວນບູຊາສຳລັບລູກໆ ມານດາບິດາ. ຕໍ່ມາຄູບາອາຈານ ຄູບາອາຈານນີ້ເປັນມານດາບິດາຜູ້ທີສອງ ຜູ້ຄອຍສັ່ງສອນ ໃຫ້ຄວາມຮູ້ ໃຫ້ສິນ ໃຫ້ທຳ. ຄົນບູຮານເພິ່ນຈຶ່ງວ່າ ເປັດເປັນຜູ້ໄຂ່ ໄກ່ເປັນຜູ້ຟັກ ຂີ້ກະດັກກະເດືອນເປັນຜູ້ລ້ຽງ ບຸນຊິໄດ້ແກ່ໃຜບາດນີ້. ເພາະສະນັ້ນ ຄູບາອາຈານນີ້ມີຄຸນທຳ ຄືມີຄວາມເສຍສະຫຼະສອນລູກເຕົ້າສິດໂຍມ ບໍ່ຮູ້ອິດຮູ້ເມື່ອຍ ໂດຍສະເພາະໃນສະໄໝກ່ອນ ຄຳວ່າຄູ ແປວ່າຜູ້ໜັກດ້ວຍຄຸນທຳ, ອາຈານແປວ່າສັ່ງສອນ, ສອນຄຸນສິນຄຸນທຳໃຫ້ຮູ້. ໃນສະໄໝກ່ອນນີ້ບໍ່ໄດ້ມີຄ່າຈ້າງສອນ, ຄູບາງຄູນີ້ສອນແຕ່ປະຖົມຮອດ ປ.5 ປ.1 ຮອດ ປ.5 ຜູ້ດຽວນະຍັງສອນໄດ້. ມາເຖິງປັດຈຸບັນນີ້ ເພິ່ນຈຶ່ງມີການສອນແບບສອນໃນໂຮງຮຽນ ແລ້ວກໍສອນພິເສດ ມີຈ້າງ. ແຕ່ວ່າປານນັ້ນກໍ ຄົນທີ່ບໍ່ມີວິນຍານແຫ່ງຄວາມເປັນຄູນີ້ສອນບໍ່ໄດ້ເດີ້. ໄປສອນລູກສິດລູກຫານີ້ນະ ຕ້ອງແມ່ນມີວິນຍານ ມີຈິດແຫ່ງຄວາມເປັນຄູອາຈານໄດ໋ ຈຶ່ງໄປສອນໄດ້. ອັນນີ້ກໍຄວນຍົກຍ້ອງເຊີດຊູບູຊານ້ຳໃຈຂອງຄູອາຈານ. ເອົາ ຕໍ່ມາບາດນີ້ ການນຳພາກລັດ ບັນພະບຸລຸດ ບັນພະກະສັດ ບັນພະຊົນ ຜູ້ສະຫຼະເລືອດເນື້ອເຊື້ອໄຂ ຈິດວິນຍານເພິ່ນ ອຸດົມການຂອງເພິ່ນຍິ່ງໃຫຍ່ ທີ່ຈະສ້າງບ້ານແປງເມືອງ ປົກປ້ອງອະທິປະໄຕ ໃຫ້ປະເທດຊາດບ້ານເມືອງເປັນເອກະລາດ ເປັນເອກະພາບ ສ້າງສາພັດທະນາ ນຳພາສ້າງສາປະເທດຊາດບ້ານເມືອງ. ການເສຍສະຫຼະຂອງເພິ່ນເຫຼົ່ານັ້ນ ຍາມນ້ຳຖ້ວມຢູ່ບ່ອນໃດ ໄຟໄໝ້ຢູ່ບ່ອນໃດ ເກີດຄວາມທຸກເດືອດຮ້ອນຢູ່ບ່ອນໃດ ການນຳພາກລັດ ກິນບໍ່ໄດ້ ນອນບໍ່ຫຼັບ ຄິດເຫັນນະ ໃນອະດີດທີ່ຜ່ານມາເຖິງປັດຈຸບັນ ຖ້າເປັນເພາະມີເພິ່ນ ພວກເຮົາຈຶ່ງໄດ້ຢູ່ສຸກສະບາຍ ໄດ້ຢູ່ດີ. ອັນນີ້ຈຶ່ງເປັນຜູ້ທີ່ຄວນເຊີດຊູບູຊາ. ຕໍ່ມາຜູ້ມີຄຸນຄວາມດີ. ຜູ້ມີຄຸນຄວາມດີໝາຍເຖິງຄົນດີໃນສັງຄົມ, ຄົນທີ່ເຂົາເຈົ້າປະພຶດດີ ມີສຸຈະລິດ ມີປະພຶດສິນ ປະພຶດທຳ ເປັນຄົນດີຂອງສັງຄົມ ບໍ່ບຽດບຽນໃຜ ບໍ່ອິດສາລິດສະຍາ ເຫິງສາກຽດຜູ້ໃດ. ນັ້ນເປັນຄົນທີ່ມີຄວາມເສຍສະຫຼະ. ຄົນເຫຼົ່ານີ້ເປັນບຸກຄົນທີ່ຄວນບູຊາ, ເປັນບຸກຄົນທີ່ຄວນຍົກ. ການບູຊາ ເຊີດຊູບູຊາບຸກຄົນທີ່ຄວນບູຊານັ້ນ ເພິ່ນວ່າເປັນມົງຄຸນອັນສູງສຸດຂອງຊີວິດໃນຂໍ້ໜຶ່ງໃນມົງຄຸນ 38 ນະ. ເປັນຫຍັງເຮົາຈຶ່ງບູຊາບຸກຄົນທີ່ຄວນບູຊາ? ໄດ້ກ່າວແລ້ວເມື່ອກີ້ນີ້, ຖ້າເຮົາໄປຍົກຍ້ອງເຊີດຊູຄົນທີ່ປະຈົບປະແຈງ, ຄຳທີ່ສະໄໝປັດຈຸບັນເຂົາເຈົ້າເວົ້າ, ເອົາຄຳຂອງຊາວບ້ານມາເວົ້າ, ຢ່າຕິຄູບາອາຈານເດີ. ເຂົາວ່າຄົນປະຈົບປະແຈງ ລູບແຂ້ງເລຍຂາ, ໄດ້ຍົດໄດ້ຕຳແໜ່ງສູງກ້າວໜ້າໄວໆ ຈັ່ງຊີ້ ທີ່ເຂົາເຈົ້າເວົ້າປະຊົດປະຊັນກັນໃນສັງຄົມ. ຖ້າເປັນແບບນັ້ນຫຍຸ້ງ. ເຮົາຕ້ອງຍົກຍ້ອງເຊີດຊູຄົນດີ, ຄົນທີ່ມີສິນມີທຳ ຊື່ສັດສຸຈະລິດ. ມັນເປັນຈັ່ງໃດຈັ່ງວ່າເປັນອຸດົມມົງຄຸນຕໍ່ຊີວິດ? ເຮົາຢ່າໄປເບິ່ງແຕ່ຊີວິດຂອງເຮົາຊີວິດດຽວ, ຕ້ອງເບິ່ງສັງຄົມສະພາບແວດລ້ອມໂດຍ ຖ້າເຮົາແຕ່ລະຄົນ ແຕ່ລະຄົນຍົກຍ້ອງເຊີດຊູຄົນທີ່ມີສິນມີທຳ ຄົນດີທັງຫຼາຍ ແລະ ສັງຄົມທັງຫຼາຍຈະນ້ອມໄປໃນຄວາມດີ, ຈະພາກັນເປັນເຄື່ອງອັນໜຶ່ງທີ່ຊັກຈູງໃຫ້ຄົນໃນສັງຄົມຫັນໜ້າເຂົ້າຫາຄວາມດີ. ຖ້າຍາມໃດຂາດຄວາມຍຸຕິທຳ, ດຳເປັນຂາວ ຂາວເປັນດຳ, ສັງຄົມຈະເກີດຄວາມສະຫຼົດຫົດຫູ່ໃຈ. ອັນນີ້ຈະເລົ່າເລື່ອງໜຶ່ງສູ່ຟັງເນາະ. ອັນນີ້ມີຢູ່ໃນຊາດົກຕົວໜຶ່ງ ເອີ້ນວ່າ ປັບພະຊິຕະເຫດທະກະຊາດົກ ປະມານນີ້ແຫຼະ. ເຫຼັ້ມທີ 27 ເໝືອນກັນ ໄປເປີດເບິ່ງເອົາໄດ້. ພະໄຕປິດົກ ດຽວນີ້ເພິ່ນແຈກພະໄຕປິດົກທົ່ວປະເທດເນາະ. ສູນກາງ ອພສ ເພິ່ນພິມປຶ້ມພະໄຕປິດົກອອກມາທັງພາສາປາລີ ພາສາລາວທີ່ແປແລ້ວ ເພິ່ນໄປຖວາຍແຕ່ລະວັດ ແຕ່ລະວັດອອກຕົນຍາດໂຍມ. ເຮົາໄປເປີດອ່ານໄດ້ ວ່າໃນສະໄໝໜຶ່ງ ພະໂພທິສັດ ຄືພະພຸດທະເຈົ້າເຮົານີ້ ຕອນຍັງບໍ່ຕັດສະຮູ້ ຂໍອະໄພເນາະ ອັນເພີ່ມເວລາອີກແດ່ຈັກໜ້ອຍເນາະ. ໂອ້ຍ ຟ້າວມາບັກຄັກໆເດ້ ເພື່ອຊິມາ ຟ້າວມາເທດ. ເພາະສະນັ້ນເດີນທາງ 7 ຊົ່ວໂມງ ກໍໃຫ້ໄດ້ເທດຈັກຍາວແດ່ໜ້ອຍໜຶ່ງເນາະ. ຂໍອະໄພນຳຫຼາຍໆ ພໍ່ແມ່ຄູບາອາຈານ ແລະ ຍາດໂຍມ. ວ່າໃນສະໄໝໜຶ່ງນີ້ ພະພຸດທະເຈົ້າເຮົາຕອນບຳເພັນບາລະມີເພື່ອໂພທິຍານ ໄດ້ເກີດເປັນທ້າວສັກກະເທວະລາດ. ຕອນນັ້ນເປັນທ້າວສັກກະ ຄືເປັນພະອິນໃນສະຫວັນ. ຕອນນັ້ນທີ່ເມືອງພາລານະສີ ພະເຈົ້າພົມມະທັດຄອງລາຊະສົມບັດຢູ່ ແລ້ວມັນມີວິສາທອນ ວິສາທອນຜູ້ໜຶ່ງ. ວິສາທອນນີ້ຄືພວກເປັນມະນຸດປະເພດໜຶ່ງທີ່ມີວິຊາອາຄົມ ມີມົນ ຢູ່ປ່າຫິມມະພານ ມີລິດມີເດດ ມີມົນ ມົນຫາຍໂຕເກັ່ງ. ຄົນຄູ່ມື້ນີ້ກໍຫາຍໂຕເກັ່ງຄືກັນເດ້ ຄົນຄູ່ມື້ນີ້ກໍໄດ້. ອັນນ່າ ມີວິສາທອນນີ້ ມີມົນ ມີວິຊາອາຄົມ. ເພິ່ນລະກາງຄືນນັ້ນລະເຂົ້າໄປລັກນອນກັບມະເຫສີ ກັບເມຍຂອງລາຊານະ. ຕື່ນເຊົ້າມາລະໄປອັນນັ້ນ ລະໄປປອມເປັນພະສົງ ປອມເປັນນັກບວດ ໄປຢືນບູຊາພະອາທິດຢູ່ ເຮັດຄືໆນະ. ບາດນີ້ພວກນາງໃນນີ້ເຫັນມີຄົນເຂົ້າໄປຫ້ອງຂອງພະມະເຫສີພະລາຊາ ກຳລັງຊິໄປທູນພະເຈົ້າພົມມະທັດ ພະເຈົ້າພາລານະສີ. ພະນາງນີ້ເລີຍໄປບອກກ່ອນ ໄປທູນພະລາຊານະ ວ່າຂ້າແຕ່ສົມມຸດຕິເທບ ກາງຄືນນະ ມີຊາຍມັນລັກເຂົ້າໄປໃນຫ້ອງ ເຂົ້າໄປຂົ່ມຂືນຂ້ານ້ອຍ. ຂ້ານ້ອຍຊິເຮັດຈັ່ງໃດ? ລາວມີມົນມີວິຊາ. ພະລາຊາກໍເລີຍວ່າ ຖ້າຈັ່ງຊັ້ນໃຫ້ນ້ອງນາງນີ້ ເອົາເຮັດເຄື່ອງໝາຍ ພໍເຮັດໄດ້ບໍ່? ອາດຈະພໍໄດ້. ເພິ່ນເລີຍເອົານ້ຳຊາດ ນ້ຳຊາດຄືນ້ຳຂັງນັ້ນນະ ທີ່ມັນແດງ ພວກນ້ຳຊາດທີ່ມັນມີສີແດງໆ ເອົາຈ້ຳໃສ່ປາຍນິ້ວທັງຫ້ານີ້. ເວລາວິສາທອນນັ້ນເຂົ້າມາກາງຄືນ ມານອນນຳ ແລ້ວເພິ່ນເອົາມືເພິ່ນນະຈ້ຳໄວ້ທາງຫຼັງ ເພິ່ນບໍ່ຮູ້ເມື່ອບາດນີ້ ອັນນະ ຕື່ນເຊົ້າມາແລ້ວໄປ. ຕອນຕື່ນແຕ່ເຊົ້າມາ ພະລາຊາກໍປະກາດໃຫ້ໄປຄົ້ນເບິ່ງ ຜູ້ໃດມີຮອຍນິ້ວມືທັງຫ້າຢູ່ທາງດ້ານຫຼັງ ແມ່ນມັນຜູ້ນັ້ນລະເປັນ. ວິສາທອນນີ້ກໍລັກໄປຄືກັນເດ້ ລັກໄປ ໄປປອມເປັນນັກບວດ ຢືນໄຫວ້ພະອາທິດ ບູຊາພະອາທິດ ກິນລົມກິນອາກາດ ເພິ່ນວ່າເພິ່ນບໍ່ກິນເຂົ້າ ເພິ່ນວ່າຂີ້ຕົວະເກັ່ງຄືຫຍັງນີ້ເດ້ ວິສາທອນ. ບາດນີ້ ພວກທະຫານພວກຕຳຫຼວດນີ້ຄົ້ນໄປ ໄປເຫັນບາດ ໄປເຫັນເພິ່ນ ຈັບໄດ້. ເພິ່ນກໍ ໂອ້ຍ ເຂົາຮູ້ແລ້ວ. ພະລາຊາວ່າ ເຫັນແລ້ວບໍ່? ເຫັນແລ້ວ. ແມ່ນໃຜ? ນັກບວດ ວ່າຊັ້ນ. ໂອ້ ນັກບວດນີ້ຄືມາຊົ່ວ ຄືມາຂວາງແທ້. ກາງເວັນທຳເປັນນັກບວດຜູ້ສັກສິດຜູ້ສູງສົ່ງ ກາງຄືນໄປຫາລັກນອນນຳເມຍຊາວບ້ານ ວ່າຊັ້ນນະ. ຈັບມັນສູ ວິສາທອນນີ້ກໍ ໂອ້ຍ ເຂົາຮູ້ເລື່ອງແລ້ວ ຈົ່ມມົນຫວາຍມົນຫາຍໄປ. ພະລາຊາປະກາດທົ່ວລາຊະອານາຈັກວ່າ ພວກບັນພະຊິດນັກບວດທັງຫຼາຍນີ້ ມັນພວກຂີ້ໂກງ ມັນທຳໂຕເປັນຄົນມີສິນມີທຳ ໃຫ້ຄົນຂາບໄຫວ້ ແລ້ວມັນເຮັດບາບເຮັດຜິດ ໄປຫາເອົາເມຍຊາວບ້ານ. ປະກາດທົ່ວອານາຈັກ ໄລ່ໜີໃຫ້ມັນເບິດ. ພວກນັກບວດນີ້ຫ້າມຢູ່ໃນປະເທດນີ້. ເມືອງພາລານະສີກວ້າງຂວາງ 30 ໂຍດ ພວກນັກບວດຖືກໄລ່ໜີເບິດ. ເມື່ອບໍ່ມີນັກບວດຜູ້ສອນສິນສອນທຳ ຜູ້ເປັນປະທີບແຫ່ງສິນແຫ່ງທຳ ສັ່ງສອນປະຊາຊົນໃຫ້ຮູ້ອັນໃດເປັນບາບ ອັນໃດເປັນບຸນ ໃຫ້ຮູ້ການໃຫ້ທານ ຮັກສາສິນ, ຄົນທັງຫຼາຍບໍ່ຮູ້ຈັກສິ່ງເຫຼົ່ານັ້ນ ຈິດໃຈມັນຫຍາບຂຶ້ນ ຈຶ່ງບໍ່ພາກັນທຳບຸນ ບໍ່ພາກັນໃຫ້ທານ ບໍ່ພາກັນເຄົາລົບພໍ່ເຄົາລົບແມ່ ບໍ່ພາກັນຕັ້ງຢູ່ໃນສິນໃນທຳໂລດ. ຕອນນັ້ນເທວະດາໃນສະຫວັນໂລດ ບໍ່ມີຜູ້ໃດໄປເກີດ. ບາດນີ້ພະອິນເພິ່ນຊອມເບິ່ງ ຄືບໍ່ເຫັນມີເທວະບຸດເທວະດາໃໝ່ມາເກີດ ເປັນຫຍັງນໍ ວ່າຊັ້ນ. ຕອນນັ້ນຄົນທັງຫຼາຍໄປຫຼັ່ງລົງນະລົກ ເພາະວ່າບໍ່ໄດ້ທຳບຸນທານ ບໍ່ໄດ້ຕັ້ງຢູ່ໃນສິນ. ຄືບໍ່ເຫັນມີເທວະບຸດໃໝ່ມາເກີດ ເພິ່ນວ່າ. ພິຈາລະນາເບິ່ງ ໂອ້ຍ ໃນເມືອງພາລານະສີ ພະລາຊາໄລ່ພະໄລ່ຄູບາ ໄລ່ນັກບວດໜີເບິດແລ້ວ ບໍ່ມີຜູ້ສອນສິນສອນທຳ ຄົນພາກັນເຮັດແຕ່ບາບ ເພາະບໍ່ຮູ້ຈັກບາບຈັກບຸນ ພາກັນໄປຫຼັ່ງລົງນະລົກ. ຄັນເຮົາບໍ່ໄປຊ່ວຍນີ້ ບໍ່ໄດ້ແທ້ໆ ເພິ່ນວ່າ. ນັ້ນ ນີ້ ອັນນີ້ກໍຄືກັນເດ້. ເພາະວ່າໃນໂລກມະນຸດເຮົານີ້ນະ ເປັນມົງຄຸນຈັກກະວານເດີ້. ມົງຄຸນຈັກກະວານໝາຍເຖິງໂລກທີ່ເປັນມົງຄຸນ. ໃນພະພຸດທະສາສະໜາສອນ ໜຶ່ງ ສະມັນຕາຈັກກະວານ, ສອງ ອະນັນຕາຈັກກະວານ. ເພາະສະນັ້ນ ຢ່າສູ່ໄປຖາມວ່າໂລກນີ້ນະ ມີແຕ່ໂລກດຽວບໍ່? ອັນໂລກອື່ນມີບໍ່? ບໍ່ຕ້ອງໄປຖາມ. ມະນຸດຕ່າງດາວມີບໍ່? ບໍ່ຕ້ອງໄປຖາມ. ພະພຸດທະສາສະໜາສອນນັ້ນ ມັນບໍ່ແມ່ນມີແຕ່ໂລກເຮົາ, ບໍ່ແມ່ນມີແຕ່ສ່ຳແຕ່ເຮົາ. ສະມັນຕາຈັກກະວານ ຈັກກະວານນັບໄດ້ ຢ່າງອານາເຂດຂອງພະພຸດທະເຈົ້າເອີ້ນວ່າພຸດທະເຂດ. ເວລາປະສູດລົງສູ່ພະຄັນ, ເວລາຕັດສະຮູ້, ເວລາສະແດງປະຖົມມະເທສະໜາ, ເວລາປົງອາຍຸສັງຂານ, ເວລາສະເດັດດັບຂັນທະປະລິນິບພານນີ້ ລັດສະໝີຂອງພະພຸດທະເຈົ້າແຜ່ໄປຢູ່ 1 ລ້ານລ້ານຈັກກະວານ. ອັນນີ້ເຂດຂອງພະພຸດທະເຈົ້າ. ແຕ່ວ່າແຜ່ໄປຫຼາຍກວ່ານັ້ນ ນັບປະມານກໍໄດ້, ນັບປະມານບໍ່ໄດ້ກໍໄດ້ ພະພຸດທະເຈົ້າ. ອັນນັ້ນ ອັນຕໍ່ມາ ອະນັນຕາຈັກກະວານ ໝາຍເຖິງຈັກກະວານບໍ່ມີຈຳກັດ, ບໍ່ມີຈຳນວນ, ນັບປະມານບໍ່ໄດ້. ວກເຮົາຈຶ່ງວ່າຂໍແຜ່ບຸນກຸສົນທັງຫຼາຍເຫຼົ່ານີ້ ຕະຫຼອດສັບພະສັດທັງຫຼາຍ ຕະຫຼອດອະນັນຕາຈັກກະວານພຸ້ນ ບັກຫຼາຍໆ ແມ່ນບໍ່? ເພາະສະນັ້ນໂລກມະນຸດເປັນມົງຄົນຈັກກະວານ. ຜູ້ທີ່ມາເກີດເປັນມະນຸດໄດ້ຕ້ອງເປັນຄົນມີສິນມີທຳໃດ໋. ຖ້າບໍ່ມີສິນບໍ່ມີທຳ ໜຶ່ງ ບໍ່ໄດ້ເຄີຍໃຫ້ທານໄວ້ ສອງ ບໍ່ໄດ້ເຄີຍຮັກສາສິນຫ້າໄວ້ ບໍ່ໄດ້ເກີດເປັນມະນຸດ. ມະນຸດຈຶ່ງແປວ່າຜູ້ມີໃຈສູງຫັ້ນເດີ. ເພາະສະນັ້ນ ເມື່ອໃດມະນຸດຕັ້ງຢູ່ໃນສິນໃນທຳ ມະນຸດຈະໄປສູ່ສະຫວັນ ຈົນເຖິງທີ່ສຸດສາມາດບັນລຸທຳໄດ້. ຖ້າມະນຸດບໍ່ຕັ້ງຢູ່ໃນສິນໃນທຳ ບໍ່ຮູ້ບາບບຸນຄຸນໂທດ ກໍຫຼັ່ງລົງນະລົກຄືກັນ. ອັນນີ້ຄືກັນ ພະສົງ ດຽວນີ້ສັງຄົມມີຄຳຖາມ ພະສົງມີໄວ້ເພື່ອຫຍັງກໍມີໃນປະເທດ ອັນໃກ້ໆເຮົານີ້ ເຂົາຕັ້ງຄຳຖາມຫຼາຍແມ່ນບໍ່? ຍ້ອນຫຍັງ? ຍ້ອນຂ່າວເສືອ ຂ່າວອີ່ສັງ ຂ່າວພະສົງທີ່ເສຍເປັນ ພະສົງເປັນແສນ ສອງແສນ ສາມແສນ ມີເສຍຢູ່ສອງສາມອົງ ຕີຂ່າວກັນສະໜັ່ນຫວັ່ນໄຫວແມ່ນບໍ່? ຊາວພຸດທັງຫຼາຍ ຜູ້ບໍ່ຕັ້ງໝັ້ນຢູ່ໃນທຳ ຜູ້ບໍ່ໄດ້ສຶກສາພຸດທະສາສະໜາຄັກແນ່ ກໍຫວັ່ນໄຫວໄປນຳນະ. ບໍ່ທຳບຸນ ບໍ່ພາກັນໃຫ້ທານ ດ່າພະສົງ ຖືກ ເປັນບາບເປັນກຳໄດ໋ຫັ້ນນະ. ແບບມັນຊິແບບດຽວກັບວິຊາທອນມື້ກີ້ນີ້ແຫຼະ. ປອມເປັນນັກບວດແມ່ນບໍ່? ກາງເວັນກາງຄືນໄປຫານອນນຳເມຍເຂົາຈັ່ງຊີ້ນະ. ມັນບໍ່ແມ່ນພະ ເພາະເປັນປອມເປັນພະ ປອມເປັນນັກບວດ. ອັນນີ້ກໍຄືກັນຫັ້ນແຫຼະ. ທີນີ້ແຫຼະ ເມື່ອພະສົງຍັງມີຢູ່ ທຳຈຶ່ງຍັງມີຢູ່ໃນ ຄົນຈຶ່ງຍັງຮູ້ອັນໃດເປັນບາບເປັນບຸນ ຍັງທຳບຸນ ຍັງໃຫ້ທານ. ໂລກນີ້ຈຶ່ງຍັງເປັນມົງຄົນຈັກກະວານຢູ່. ຖ້າເມື່ອໃດມະນຸດບໍ່ມີສິນບໍ່ມີທຳເລີຍ ໂລກອັນນີ້ຈະເຖິງຄວາມພິນາດໄປ. ເຊິ່ງມີເລື່ອງລາວໃນພະໄຕປິດົກຫຼາຍ ແຕ່ວ່າກໍບໍ່ເລົ່າດອກ ເອົາມາເຂົ້າໂຕນີ້ຊະກ່ອນ. ຫຼັງຈາກນັ້ນ ພະທ້າວສັກກະເທວະລາດ ເພິ່ນເລີຍໄປຫາພະປັດເຈກະໂພ ຢູ່ທີ່ພູເຂົາມູລະກະ ນັນທະມູລະກະ ຢູ່ຂ້າງໆປ່າຫິມະພານ ໄປຂໍເອົາພະປັດເຈກະໂພອົງໜຶ່ງມາ. ຫຼັງຈາກນັ້ນເພິ່ນເຫາະມາໃຫ້ພະປັດເຈກະໂພໄດ້ຢູ່ທາງໜ້າ ເພິ່ນຢູ່ທາງຫຼັງ ນົບມື ເພິ່ນແປງເປັນມານົບ ງາມ ມາວົນອ້ອມພະນະຄອນພາລານະສີສາມຮອບ ແລ້ວມາຢືນຢູ່ໃນອາກາດ ຢູ່ໃນສ່ອງໜ້າພະແກນຂອງພະລາຊະວັງຂອງພະລາຊາ. ພວກອຳມາດທັງຫຼາຍໄປທູນເຊີນໃຫ້ພະລາຊາ ພະເຈົ້າພາລານະສີມາ. ພະເຈົ້າພາລານະສີມາເຫັນ ແລ້ວເພິ່ນຈຶ່ງຖາມວ່າ ທ່ານນີ້ເປັນຜູ້ໃດ? ຢືນໄຫວ້ນະມັດສະການຢູ່ ທ່ານເປັນຜູ້ມີຮູບງາມ ມີອຳນາດ ມີອານຸພາບ ແຕ່ຢືນໄຫວ້ນະມັດສະການນັກບວດຂີ້ລ້າຍ ນັກບວດເຖົ້າຢູ່ ມີຄຸນຄວາມດີຫຍັງ? ເພິ່ນຊື່ຫຍັງ? ພະອິນເພິ່ນຈຶ່ງວ່າ ທຳມະດາພວກເທວະດາທັງຫຼາຍຈະບໍ່ເອີ້ນຊື່ພວກວິສຸດທິເທບ ບໍ່ເອີ້ນຊື່ພວກວິສຸດທິເທບ ໝາຍເຖິງຜູ້ຕັດສະຮູ້. ຂະເຈົ້າຄັນໄປເອີ້ນຊື່ກົງໆນີ້ ຖືວ່າບໍ່ເຄົາລົບ. ເພາະສະນັ້ນ ຄົນບູຮານເອີ້ນພະສົງເອີ້ນຈັ່ງໃດ? ຈົນຮອດປັດຈຸບັນນີ້ນະ ທາງສະຫວັນນີ້ເອີ້ນຍາຄູແມ່ນບໍ່? ນັ້ນ ເອີ້ນຍາຄູ ເອີ້ນຍາທ່ານ ເອີ້ນອາຈານ ຈະບໍ່ໄປເອີ້ນຊື່ກົງໆເດ້. ທາງວຽງແມ່ນຄູບາ ແມ່ນບໍ່? ຄູບາ ແລ້ວກໍພະອາຈານໃຫຍ່ ເພິ່ນເອີ້ນຕາມ ທາງແຂວງຈຳປາສັກເອີ້ນພະອາຈານໃຫຍ່ ທາງເໜືອເພິ່ນເອີ້ນສາທຸພຸ້ນນະ ເອີ້ນຕຸ ແລ້ວກໍເອີ້ນສາທຸ ແມ່ນບໍ່ລະ? ທາງສະຫວັນເຮົາເອີ້ນຄູບາ ຍາຄູ ແລ້ວກໍບາງທີກໍຍາ ເພິ່ນເອີ້ນ ເພິ່ນຖາມອາດຕະມາ ອັນຍາມາມື້ໃດ? ນັ້ນກໍແມ່ນຮູ້ແລ້ວເດ້ນັ້ນນະ ແມ່ນບໍ່ລະ? ອັນນັ້ນແຫຼະ ເພິ່ນຈະໃຊ້ຄຳເຫຼົ່ານີ້ແທນການເອີ້ນຊື່ຂອງຜູ້ຊົງສິນທຳ ໄປເອີ້ນຊື່ໂດດໆບໍ່ໄດ້ເດ້. ບໍ່ແມ່ນເຫັນອາດຕະມາດຳລົງໂຕມາມື້ໃດເຮີ ວ່າຈັ່ງຊັ້ນ ບໍ່ແມ່ນເດ້ນັ້ນນະ. ຢ່າງໜ້ອຍກໍຍັງວ່າຍາດຳລົງມາມື້ໃດກໍຍັງວ່າໃຄຢູ່ ເປັນ ເພາະສະນັ້ນນະ ຍານີ້ໝາຍເຖິງອາດສະຍານັ້ນແຫຼະ ໝາຍເຖິງເຄົາລົບເຊີດຊູບູຊາໄວ້ເທິງຫົວ. ຍາຄູນັ້ນ ລາຊະຍາຄູ ອາດສະຍາຄູ ຍາທ່ານຍາເທີ ພະທ່ານໃຫຍ່ສົມບູນເພິ່ນວ່າ. ຫຼັງຈາກນັ້ນ ທ້າວສັກກະເທວະລາດເພິ່ນວ່າ ນັກບວດທັງຫຼາຍເຫຼົ່ານີ້ເປັນຜູ້ຊົງສິນຊົງທຳນະ ເປັນຜູ້ມີສິນມີທຳ. ທ່ານຈົ່ງໄປຄົບຜູ້ມີສິນມີທຳ ອັດຖາຫະເວ ອັດຖາຫະເວ ເສວິຕັບພາ ສຸປັນຍາ ພະຫຸສຸດຕາ ພະຫຸຖານະຈິນຕິໂນ. ທ່ານນັ້ນຈົ່ງໄປຄົບຫາ ໄປຂາບໄຫວ້ ໄປຄົບຫາ ຄົບຄ້າສະມາຄົມກັບຜູ້ທີ່ຊົງໄວ້ເຊິ່ງປັນຍາ ຜູ້ທີ່ເປັນພະຫຸສູດ ເປັນຜູ້ທີ່ມີທັດສະນະອັນໄກ ມີຈິນຕະນາການອັນດີ ຄືມີຄວາມຄິດບວກໃນປັດຈຸບັນ. ເມື່ອໃດທ່ານຄົບຄ້າສະມາຄົມນຳຜູ້ຊົງສິນຊົງທຳເຫຼົ່ານີ້ແລ້ວ ປຸນຍານິກະໂຣຫິ ອະນັບປະການິ ນັ້ນຈະຊື່ວ່າທ່ານໄດ້ກະທຳບຸນຢ່າງໃຫຍ່ຫຼວງ. ພະລາຊາເພິ່ນໄປຖາມວ່າ ໄປເຫັນຈັ່ງໃດ ຈັ່ງວ່າຈະໄປຂາບພວກນັກບວດຂີ້ລ້າຍນີ້ ມີດີຈັ່ງໃດ ມີອານິສົງຈັ່ງໃດ? ເພິ່ນວ່າ ໂຍ ດິດສະວາ ຜູ້ໃດໄດ້ເຫັນ ພິກຂຸ ໂຍ ດິດສະວາ ພິກຂຸ ຈາລະນູປັນນັງ ຜູ້ໃດໄດ້ເຫັນພິກຂຸຜູ້ສົມບູນດ້ວຍຈາລະນະ ນັ້ນ ມີສິນມີທຳ ເປັນຜູ້ດຳລົງຢູ່ໃນສິນໃນທຳ ບຸກຄົນເຫຼົ່ານັ້ນ ທິດເຖວະ ລະພະຕິ ປະສັງສັງ ຈະໄດ້ຮັບການສັນລະເສີນບູຊາໃນໂລກນີ້. ຫຼັງຈາກຕາຍພໍກາຍແຕກ ສັກຄັນຈະ ໂສຕານິ ສະລິລະເພທາ ຫຼັງຈາກຕາຍພໍກາຍແຕກຈະໄປສູ່ສະຫວັນ. ພະອິນບອກພະລາຊາ ເພິ່ນຈະວ່າ ໂອ້ຍ ເປັນຈັ່ງຊັ້ນບໍຂ້ານ້ອຍ ການເຊີດຊູບູຊາຄົນດີ ຄົນມີສິນມີທຳ ຄົນຜູ້ເປັນພະຫຸສູດນີ້ໄດ້ໄປສະຫວັນເນາະຂ້ານ້ອຍເນາະ. ເພິ່ນຈຶ່ງມີໃຈອ່ອນໂຍນ. ຫຼັງຈາກນັ້ນ ພະປັດເຈກະໂພເພິ່ນຈຶ່ງນັ່ງຂັດສະມາທິໃນອາກາດ ເທດສອນວ່າ ຂໍພະລາຊາຈົ່ງຕັ້ງຢູ່ໃນຄວາມບໍ່ປະໝາດ ທຳບຸນໃຫ້ທານເຖີດ. ທານັງ ເທຫິ ຂໍພະອົງຈົ່ງໃຫ້ທານ ຂໍທ່ານທັງຫຼາຍຈົ່ງໃຫ້ທານ. ສີລັງ ຣັກຂະຫິ ຂໍພວກທ່ານຈົ່ງຮັກສາສິນ. ອຸໂປສະຖະກຳມັງ ກະໂຣຫິ ຂໍພວກທ່ານທັງຫຼາຍຈົ່ງຮັກສາອຸໂປສົດກັບ. ເມື່ອໃດພວກທ່ານທັງຫຼາຍຕັ້ງຢູ່ໃນຄວາມບໍ່ປະໝາດຢ່າງນີ້ແລ້ວ ຈະໄດ້ຮັບຄວາມສຸກທັງໂລກນີ້ແລະໂລກໜ້າ. ເພາະສະນັ້ນຈຶ່ງຢາກມາຢ້ຳພວກເຮົາທັງຫຼາຍວ່າ ທີ່ພວກເຮົາເຮັດບົດສົງມະຫາເຖລາພິເສກເພື່ອເຊີດຊູພໍ່ແມ່ຄູບາອາຈານ ບໍ່ແມ່ນແຕ່ພໍ່ທ່ານໃຫຍ່ອົງພະປະມຸກສົງ ທີ່ພວກເຮົາເຮັດຜ່ານມານັ້ນ ເນື້ອຫາເນື້ອໃນຈິດໃຈ ສາລະທີ່ຄົນບູຮານເຮັດມາຕັ້ງແຕ່ຍຸກລ້ານຊ້າງ ຕາມສະຫຼອງກອງຫົດພຸ້ນ ມີມາແຕ່ສະໄໝພະພຸດທະເຈົ້າ. ພະເຈົ້າປະເສນທິໂກສົນນີ້ ເພິ່ນມີຈິດເຫຼື້ອມໃສສັດທາ ເຮັດກອງຫົດສົງເຖລາພິເສກ ຖວາຍແດ່ພະສາລີບຸດເຖລະເຈົ້າ ຍົກຂຶ້ນເປັນພະທຳມະເສນາບໍດີ ແປວ່າຜູ້ເປັນນາຍົກແຫ່ງທຳ. ພະພຸດທະເຈົ້າເປັນທຳມະສາມີ ເປັນທຳມະລາຊາ ຄືເປັນເຈົ້າແຫ່ງທຳ. ພະສາລີບຸດເປັນພະອັກຄະສາວົກເບື້ອງຂວາ ມີປັນຍາເລີດກວ່າພິກຂຸທັງຫຼາຍ ຍົກໃຫ້ເປັນນາຍົກແຫ່ງທຳ ນາຍົກລັດຖະມົນຕີແຫ່ງທຳ ເອີ້ນວ່າພະທຳມະເສນາບໍດີ. ເພິ່ນວ່າມີມາແຕ່ຈັ່ງຊັ້ນ ມາເຖິງຍຸກລ້ານຊ້າງບັດ ພະເຈົ້າຟ້າງຸ່ມມະຫາລາດ ນຳເອົາພະພຸດທະສາສະໜາມາຈາກພະນະຄອນຂອມບູຮານ ນຳເຂົ້າມາແລ້ວ ມີພະມະຫາປາສະມັນຕະເຖລະ ພະເທບລັງກາຫຼວງ ພະນັດທິປັນຍາ ພ້ອມດ້ວຍຕົ້ນພະສີມະຫາໂພ ພະບາງພະໄຕປິດົກ ມາແລ້ວມາປັກຫຼັກພະພຸດທະສາສະໜາ ເຖລະວາດສາຍລັງກາວົງ ລົງໃນອານາຈັກລ້ານຊ້າງນັ້ນ. ຫຼັງຈາກນັ້ນມາເຖິງລູກຊາຍເພິ່ນ ຄືພະຍາສາມແສນໄທໄຕຣພູວະນາດ ຂຶ້ນຄອງລາດແທນພໍ່ເພິ່ນ ຍົກ ພະມະຫາປາສະມັນຕະເຖລະ ຂຶ້ນເປັນພະມະຫາສາມີເຈົ້າ, ພະເທບລັງກາຫຼວງ ພະເຖລະທັງຫຼາຍ ຂຶ້ນເປັນພະທຳມະເສນາບໍດີ ພະສັງຄະເສນາບໍດີ. ອັນນັ້ນມີມາ ອັນນີ້ໃນຍຸກລ້ານຊ້າງຍຸກຕົ້ນ ມາໃນຍຸກລ້ານຊ້າງຍຸກປາຍ ໃນຍຸກຮຸ່ງເຮືອງທີ່ສຸດ ຄືສະໄໝພະເຈົ້າສຸລິຍະວົງສາທຳມິກະລາດ ກໍມີການຫົດສົງເຖລາພິເສກ ທີ່ພວກເຮົາຮູ້ດີທີ່ສຸດກໍຄືຫົດສົງຈົວຂີ້ຫອມຫັ້ນນະ ຫົດຍາທ່ານຂີ້ຫອມ ຕອນນັ້ນເປັນຈົວເກັ່ງຫຼາຍ ເພິ່ນເອົາບວດ ເພິ່ນຫົດສົງ ເພິ່ນຍົກບວດເດ້ ຈົວຂີ້ຫອມ ດຽວນີ້ທ່ານຮອງເຈົ້າເມືອງ ເມືອງໄຊບູລີແຕ່ກ່ອນ ທ່ານອະນຸຊາ ເພິ່ນໄດ້ຂຽນປະຫວັດຂອງຍາທ່ານຂີ້ຫອມໄວ້ຢູ່ ອາດຕະມາກໍໄດ້ອ່ານ. ເພິ່ນເປັນຄົນເມືອງສະຫວັນນີ້ ອັນນະ ບ້ານເກີດເພິ່ນຈິງໆ ແຕ່ວ່າເພິ່ນກໍໄປຢູ່ວຽງຈັນ ໄປຢູ່ທັງກຳປູເຈຍ ໄປຢູ່ທັງຝັ່ງຂວາຂອງເຮົາໃນອານາຈັກລ້ານຊ້າງເນາະ. ນັ້ນ ອັນນີ້ກໍມີການຫົດສົງມາຕັ້ງແຕ່ສະໄໝພຸ້ນ ແລ້ວເຮົາກໍເປັນຮີດເປັນຄອງສືບມາ. ສະໄໝກ່ອນເຮົາເອີ້ນປະມຸກສົງນະ ພະມະຫາສາມີເຈົ້າ ຫຼືວ່າພະມະຫາສະວາມີ. ຄຳວ່າສະວາມີນີ້ເນຍ ໂຕນີ້ແປວ່າຜູ້ເປັນໃຫຍ່ ແປວ່າເຈົ້າ ແປອີກຢ່າງໜຶ່ງແປວ່າຜົວ. ສາມີນັ້ນແປວ່າຜົວ ແມ່ນ ໃນຄວາມໝາຍຈິງໆ ແປວ່າເຈົ້າ ແປວ່າຜູ້ເປັນໃຫຍ່. ສະໄໝກ່ອນບູຮານຖືຜູ້ຊາຍເປັນໃຫຍ່ ຜູ້ຊາຍເປັນໃຫຍ່ກໍເອີ້ນຜູ້ເປັນຜົວ ເອີ້ນວ່າສາມີ. ນັ້ນ ເອົາ ທີນີ້ມີການຫົດສົງມາຕັ້ງແຕ່ພຸ້ນ ມາເຖິງຍຸກລາຊະອານາຈັກ ເພິ່ນແຍກໄວ້ຄັກເລີຍ. ບາດນີ້ຫົດຄັ້ງທີໜຶ່ງເປັນສຳເລັດ ຫົດຄັ້ງທີສອງເປັນພະຊາ ຫົດຄັ້ງທີສາມເປັນພະຄູ ອີ່ຫຍັງ ເພິ່ນຈະແຍກໄວ້ ເຊິ່ງຂຶ້ນກັບການສຶກສາຮ່ຳຮຽນ ບໍ່ແມ່ນຢູ່ໆ ແລ້ວມາຫົດໂລດໃດ໋. ບໍ່ແມ່ນບວດມາ 1 ພັນສາ 2 ພັນສາ ໄປອອກຫົດອາດຕະມານີ້ເດີ ຈັ່ງຊີ້ກໍບໍ່ໄດ້ເດີ ຜິດບັກໃຫຍ່ເດີພະສົງ. ນັ້ນ ໝາຍຄວາມວ່າພະສົງນີ້ບວດເຂົ້າມາ ເອົາຢ່າງເລື່ອງພະສຳເລັດ ບວດເຂົ້າມາແລ້ວ ຮຽນມົນນ້ອຍມົນກາງ ຮຽນສູດມຸງຄຸນ ຮຽນເທດໃນເບື້ອງຕົ້ນນີ້ໄດ້ແລ້ວ ເພິ່ນເອີ້ນວ່າສຳເລັດແລ້ວນະ ເລີຍຫົດສົງໃຫ້ໄດ້ 4 ພັນສາແລ້ວແມ່ນບໍ່? 3 ພັນສາ 4 ພັນສາ ຫົດສົງໃຫ້ ເອີ້ນວ່າເປັນພະສຳເລັດ ໝາຍເຖິງສຳເລັດຮຽນມົນນ້ອຍມົນກາງນັ້ນນະ ຮຽນສູດມຸງຄຸນ ສູດອີ່ຫຍັງຕ່າງໆນະ ທຳມະຈັກ ອັນນີ້ເບື້ອງຕົ້ນໄດ້ແລ້ວ ເພິ່ນຈຶ່ງຫົດສົງ ແລ້ວບັດນີ້ກໍມີກຳລັງຈິດກຳລັງໃຈແມ່ນບໍ່ລະ? ຕໍ່ມາບັດຮຽນຊຸມນີ້ຈົບແລ້ວ ໄປຮຽນຫຍັງບັດນີ້? ໄປຮຽນມູນກະຈາຍ ຄືຮຽນພາສາປາລີ ນັບຕັ້ງແຕ່ພີສົນທິ ນັບຕັ້ງແຕ່ຂະຫຍາ ອາຂະຫຍາດ ນາມ ພວກນາມ ພວກສັບພະນາມ ອີ່ຫຍັງຕ່າງໆ ເພິ່ນຈົບໂຕນີ້ແລ້ວ ເປັນຜູ້ມີຄວາມຮູ້ ມີປີຊາ ມີຄວາມຮູ້ຄວາມສາມາດ ຫົດໃຫ້ອີກ ບັດເປັນພະຊາ ຫຼື ພະປຣີຊານະ. ເອົາສ່ຳນີ້ກ່ອນເນາະ ແລ້ວເພິ່ນໄປຂະຫຍາຍເອງເທົ່ານັ້ນ. ນັ້ນລະ ບັດນີ້ຫຼັງຈາກນັ້ນເພິ່ນຈຶ່ງມາແບ່ງ ມີທັງລາດຫົດ ມີທັງຫຼວງຫົດ. ຫຼວງຫົດນີ້ໝາຍເຖິງພະເຈົ້າແຜ່ນດິນ ເພິ່ນຫົດໃຫ້ ຢ່າງສ່ວນຫຼາຍຈະກ່ຽວກັບຕຳແໜ່ງການປົກຄອງ. ຜູ້ໃດເປັນເຈົ້າຄະນະແຂວງ ເພິ່ນຫົດໃຫ້ຍົກຂຶ້ນເປັນພະຫຼັກຄຳ ເຈົ້າຫຼັກຄຳ. ຜູ້ໃດເປັນຮອງປະທານສົງ ເພິ່ນຍົກຂຶ້ນໃຫ້ເປັນສົມເດັດພະລູກແກ້ວ. ເຖິງປະມຸກສົງສູງສຸດເປັນສົມເດັດພະຍອດແກ້ວ ຈັ່ງຊີ້ນະ. ນັ້ນ ອັນນີ້ເພິ່ນໄດ້ເຮັດມາ ພໍ່ແມ່ຄູບາອາຈານ ແລ້ວກະອອກຕົນຍາດໂຍມບູຮານ ເພິ່ນມີຄວາມສະຫຼາດ ເພື່ອຈະຍົກຍ້ອງເຊີດຊູບູຊາ ໃຫ້ກຳລັງຈິດກຳລັງໃຈພະສົງອົງຄະເຈົ້າ. ທີນີ້ພະສົງອົງຄະເຈົ້ານີ້ ເພື່ອຊິບວດເຂົ້າມາໄດ້ ຢູ່ໄດ້ ຮັກສາສິນຮັກສາທຳໄດ້ ຍາກແທ້ໆໄດ໋ ອອກຕົນຍາດໂຍມ. ບໍ່ໄດ້ແມ່ນໜ້ອຍໆເດ້ ອັນສິນ 227 ຂໍ້ນັ້ນ ມັນບໍ່ໄດ້ແມ່ນງ່າຍໆ. ເຮົາສິນຫ້າຂໍ້ນີ້ ເຮົາກໍຍັງໄດ້ແດ່ບໍ່ໄດ້ແດ່ ແມ່ນບໍ່ລະ? ບາງຄັ້ງກໍໄດ້ສິນໜຶ່ງ ບາງຄັ້ງກໍໄດ້ສິນສອງ. ບາງຄົນ ຂ້ານ້ອຍບໍ່ເອົາເດ້ ຂ້ານ້ອຍເອົາແຕ່ສິນສອງ ບໍ່ເອົາຮອດຫ້າແນ່. ຂະໜາດສິນຫ້າຊື່ໆເດ້ນັ້ນນະ ມັນເປັນຈັ່ງຊັ້ນ. ລະປານນີ້ເພິ່ນສິນ 227 ຍັງມີອະພິສະມາຈານອີກເປັນພັນເດ້. ຈົວນີ້ສິນ 10 ມີອະພິສະມາຈານມາອີກ ບາດນີ້ນະເປັນຮ້ອຍ. ເພາະສະນັ້ນ ພາກພຽນພະຍາຍາມຮັກສາສິນໂຕເອງກໍຍາກພໍແຮງແລ້ວ ຍັງມາຮ່ຳມາຮຽນພະທຳໄຕປິດົກ 84,000 ພະທຳມະຂັນ ເພື່ອຈະມາ ປະພຶດປະຕິບັດສັ່ງສອນອອກຕົນຍາດໂຍມ. ອັນນີ້ສຳລັບການຝຶກອົບຮົມຕົນ ເພິ່ນເອີ້ນວ່າຄຸນທຳພາຍໃນຕົນ. ທີນີ້ຄຸນທຳເພື່ອສັງຄົມໃນບາດນີ້ນະ ຍັງມາສອນອອກຕົນຍາດໂຍມ ມາເປັນແບບຢ່າງທາງການເວົ້າ ກິລິຍາອາການທຸກຢ່າງ. ໂດຍສະເພາະມາເຖິງປັດຈຸບັນນີ້ ສົງເຮົານີ້ ພຸດທະສາສະໜາໃນເມືອງລາວ ບໍ່ແມ່ນຕັ້ງແຕ່ພຸດທະສາສະໜາແບບພຸດທະການເດ້. ພະພຸດທະສາສະໜາແບບສະໄໝພະພຸດທະເຈົ້າ ແບບພະພຸດທະການ ຢູ່ຕາມເຫງົ້າໄມ້ ຕາມປ່າຊ້າ ຕາມເຮືອນວ່າງ ຕາມຖ້ຳໄດ້ເດ້ ແມ່ນບໍ່? ມາດຽວນີ້ບໍ່ໄດ້ໄດ້ເດ້ ແມ່ນບໍ່? ໄປຢູ່ຂອງເຂົາໄລ່ໜີຈາກປ່າໄດ້ ໄປຢູ່ທົ່ວທີບທົ່ວແດນ ແມ່ນບໍ່? ຈັ່ງໃດໄປຕິດຖ້ຳ ມັນອອກບໍ່ໄດ້ ບໍ່ເຫັນໄປຄົ້ນກັນຕັ້ງເທົ່າໃດມື້ ນັ້ນ ຕ້ອງຢູ່ເປັນສະຖາບັນ ພຸດທະສາສະໜາກາຍເປັນສະຖາບັນຂອງຊາດ ຂອງສັງຄົມ ນັ້ນ. ເພາະສະນັ້ນພະສົງຈຶ່ງເປັນຈັ່ງໃດ ເລີຍມີອົງກອນ ອົງການພຸດທະສາສະໜາ. ທີນີ້ເພິ່ນຈຶ່ງມີເຈົ້າອະທິການວັດ ປະທານ ອພສ ເມືອງ ແຂວງ ຮອດສູນກາງ. ບາດນີ້ ອັນນີ້ແຮ່ງຍາກເຂົ້າຕື່ມ. ບາດນີ້ ເອົາແຕ່ເຈົ້າອະທິການວັດໃຫ້ມັນຫຼອນ ກໍບໍ່ໄດ້ງ່າຍເດ້. ເປັນຫຍັງຈັ່ງວ່າຈັ່ງຊັ້ນ? ຄົນເຮົາ 100 ຄົນກໍ 100 ຈິດ 100 ໃຈ, ແມ່ນແຕ່ເຈົ້າຂອງຜູ້ດຽວກໍຍັງບໍ່ຖືກໃຈເຈົ້າຂອງ ແມ່ນບໍ່ລະ? ຖືກໃຈແມ່ອອກນີ້ ພັດມາຜິດໃຈແມ່ອອກນີ້, ມາຖືກໃຈແມ່ອອກນີ້ ພັດໄປຜິດໃຈແມ່ອອກນັ້ນ. ຍາກ ຍາກແມ່ອອກ, ເອົາໃຈແມ່ອອກຫັ້ນນະ. ກໍເລີຍອົດ ກໍໄດ້ທົນ. ນີ້ຕ້ອງມີຂັນຕິທຳ ມີວິລິຍະທຳ. ເພາະສະນັ້ນຈຶ່ງເປັນຜູ້ທີ່ຄວນເຊີດຊູບູຊາ. ເອົາ ຢ່າງຈົວນ້ອຍນີ້ ບວດມາ 7 ປີ 8 ປີ ມາຢູ່ໄດ້ໃນທຳວິໄນຍະທັນສົມບູນເອົາໄວ້. ຂະໜາດລູກເຮົານີ້ນະ 10 ປີ ມັນຍັງພັບຜ້າປູບ່ອນນອນບໍ່ໄດ້. ບາງຄົນເປັນ 20 ປີແລ້ວຍັງຮັກສາຕົວເອງບໍ່ໄດ້. ບັດຈົວນ້ອຍ 7 ປີ 8 ປີນີ້ ມັນບໍ່ລຸກໄຫວ້ພະ 4 ໂມງເຊົ້າ ມັນບໍ່ແມ່ນທຳມະດາໄດ໋ ແມ່ນບໍ່ລະ? ເຂົາດື້ແດ່ຈັກໜ້ອຍກໍຈະຊິໄປວ່າເຂົາຫຼາຍ ເພິ່ນວ່າ. ແມ່ອອກນັ້ນຖ້າຈອບແຕ່ວ່າ ໂອ້ຍ ຈົວນ້ອຍຈັ່ງແມ່ນດື້ ເພິ່ນວ່າ. ບາດລູກເພິ່ນໃນເຮືອນພັດສອງສາມຄົນກໍຍັງຄຸບບໍ່ທັນເນາະ. ອັນນີ້ຈົວຢູ່ວັດ ບາງວັດເປັນ 70-80 ຈັ່ງຊີ້ນະ ມັນກໍມີແດ່ອົງດື້ ກໍຢ່າສູ່ໄປຖືສາເພິ່ນຫຼາຍ. ເພິ່ນອົດເພິ່ນທົນໄດ້ ມັນກໍເປັນບຸນແລ້ວລະ. ເພາະສະນັ້ນຈຶ່ງວ່າ ການໄດ້ທຳບຸນດ້ວຍການບູຊາຍົກຍ້ອງບຸກຄົນທີ່ຄວນບູຊາ ທີ່ພວກເຮົາກະທຳໄວ້ນີ້ເປັນບຸນເປັນກຸສົນຢ່າງຍິ່ງ. ເພາະສະນັ້ນຈຶ່ງຂໍອະນຸໂມທະນາ ກໍຂໍອະໄພທີ່ໄດ້ເທດຫຼາຍເທດຍາວ ມີໂອກາດໄດ້ມາເທດ ກໍຂໍອະໄພນຳພໍ່ແມ່ຄູບາອາຈານ ແລະກະອອກຕົນຍາດໂຍມ ທ່ານການນຳພາກລັດ. ມື້ນີ້ໄດ້ພວກເຮົາທັງຫຼາຍໄດ້ຕຽມຕົວ ໄດ້ບຳເພັນບຸນຢ່າງຍິ່ງໃຫຍ່ ຢ່າງໜ້າອະນຸໂມທະນາ. ມື້ອື່ນພວກເຮົາຈະໄດ້ຫົດສົງເຖລາພິເສກ ອົງພະປະມຸກສົງຄືພໍ່ທ່ານໃຫຍ່ ເປັນມົງຄຸນ ເປັນບຸນອັນປະເສີດແກ່ເຮົາທັງຫຼາຍ. ອາດຕະມາພາບກ່າວທຳມະກະຖາ ສະແດງສັງວັນນະນາພະທຳ ກໍເຫັນສົມຄວນແກ່ເວລາ.